ສະບາຍດີ, ມື້ນີ້ເຮົາຈະມາເວົ້າເຖິງປະຫວັດຂອງລັກກີ້ເນາະ. ຍ້ອນຫຍັງເຮົາຈຶ່ງຕັ້ງຊື່ວ່າລັກກີ້? ລັກກີ້ກໍຄືແມວທີ່ເຮົາໄດ້ຈາກຂ້າງທາງເນາະ. ຕອນທີ່ເຮົາໄດ້ຈາກຂ້າງທາງຫັ້ນ ເຮົາກຳລັງຊິໄປໃສ່ນ້ຳມັນລົດ ແລ້ວເຫັນນາງເຈັບຂາ ແລ້ວກໍນັ່ງຢູ່ກາງທາງນະ, ລົດເກືອບຢຽບນາງເລີຍ ແລ້ວເຮົາກໍຈອດເອົາມາລ້ຽງ. ຕອນເອົາມາຕົວນ້ອຍໆ ຂາກໍຫັກ ຂາຈີກອີກ ມາລ້ຽງ ແລ້ວກໍຍ້ອນຄວາມໂຊກດີຂອງນາງທີ່ນາງລອດຕາຍ ແລ້ວເຮົາກໍຈຶ່ງຕັ້ງຊື່ວ່າລັກກີ້. ອັນນີ້ກໍເປັນຮູບຂອງນາງຕອນຍັງເປັນເດັກນ້ອຍເນາະ ເປັນເບບີ ເບບີແຄັດ. ນີ້ກໍເລີ່ມໃຫຍ່ມາແລ້ວ. ນາງໜ້າຮັກ ໜ້າຮັກໄດ໋ທຸກຄົນ. ນາງຮູ້ຄວາມໄດ໋. ນີ້ນາງກໍຫອມເຮົາກ່ອນໄປວຽກ. ອັນນີ້ນາງກັບນ້ອງເພິ່ນ. ຕອນນີ້ນາງຍັງເປັນສາວຢູ່. ຕອນນີ້ນາງກຳລັງຂຶ້ນສາວ. ເປັນຜູ້ສາວທີ່ໜ້າຮັກຫຼາຍ. ນີ້ກໍຈະເປັນລູກຂອງນາງເນາະ. ນີ້ນາງຟ້າວລູກ, ນາງຮັກລູກເພິ່ນແຮງ. ອັນນີ້ລູກຂອງນາງເດີ້.